ທາຍສະບາຍດີທຸກຄົນ ພົບກັບແມ່ຄອມຄືເກົ່າ ທາງຊ່ອງຢູທູບຄອມມິລູກຊາວນາ. ຄລິບວິດີໂອນີ້ກະແມ່ຄອມມາສົ່ງສະການຫຼານສາວເປັນຄັ້ງສຸດທ້າຍເນາະ ມາສົ່ງນາງຂວັນຄັ້ງສຸດທ້າຍ. ນາງຂວັນຜູ້ທີ່ເກີດອຸບັດຕິເຫດລົດຊົນຢູ່ປະເທດໄທພຸ້ນລະເນາະທຸກຄົນ ແລະ ອັນທາງຍາດຕິພີ່ນ້ອງເພິ່ນກະໄດ້ເອົາສົບມາທຳພິທີຢູ່ລາວເນາະ. ຕອນນີ້ກະໄດ້ເວລາລົງຮົ່ມລົງເຢັນແລ້ວ. ນາງຂວັນນີ້ເປັນລູກຂອງເອື້ອຍໂທເນາະ ເປັນຍາດຕິພີ່ນ້ອງດຽວກັນກັບແມ່ຄອມນີ້ແຫຼະທຸກຄົນ ຢູ່ບ້ານນາໂມງ. ຜູ້ຢູ່ເຮືອນກະຈັດແຈງ ມາເຫັນໃນງານແລ້ວກະ ຕາມຮີດຄອງກະບໍ່ໃຫ້ນັ້ນເນາະ ເຮົາຫົດໃສ່ພໍເປັນທີ່ ບໍ່ຈັກແນວຊິວ່າເນາະທຸກຄົນ. ສີດນ້ຳອົບນ້ຳຫອມໃສ່ເນາະ ຍາມໃຫຍ່ໃສ່ສວຍໄປແລ້ວ ບັດນີ້ທາງລູກຫຼານເຮົາກະຖືວ່າເປັນຄົນລະເຊິ່ງແນ່ເນາະ ຖືວ່າບໍ່ໄດ້ມາອັນນັ້ນແຫຼະ ບັດນີ້ນ້ອງມີຄວາມຄິດຮອດຄິດເຖິງຫັ້ນແຫຼະເນາະ ໄປເກີດດີເຖິງສຸກ ສູ່ສະຫວັນຊັ້ນຟ້າເນາະ. ຖືວ່າມີຍາດຕິພີ່ນ້ອງທຸກພາກສ່ວນ ໄດ້ມາສົ່ງເສຍເຈົ້າເປັນຄັ້ງສຸດທ້າຍ. ລວມອາຍຸນີ້ກະ 27 28 ປີໄດ້ແຫຼະພີ່ນ້ອງເນາະ ກຳລັງເຮັດກຳລັງສ້າງ. ກະຖືວ່າຄວາມທີ່ບໍ່ຄິດຄາດຝັນ ກະຖືວ່າວິນາທີສຸດທ້າຍ ໃນວັນທີ 16 ເນາະ ເວລາ 8 ໂມງປາຍນີ້ແຫຼະເນາະ ກະຖືວ່າໄດ້ເກີດຂຶ້ນພີ່ນ້ອງເນາະ. ເຈົ້າ ເອົາ ພາກັນປັດກວາດບາດນີ້ເດີ. ເອົາສາດໃຫ້ລາວ ບອກກັນບໍ່ໃຫ້ເອົາໄປຜືນໜຶ່ງເດີ. ເອົາໄປ ໂຕນີ້ເອົາໄປເດີ ສາດນີ້ເດີ. ເອົາໄປເລີຍ ໄປເລີຍ ເອົາໄປໃຫ້ເບິດ. ໂຕນີ້ເອົາໄປໃຫ້ລາວ ສາດນີ້ເອົາໄປ ວ່າຮຸບຈາກໂລດ. ຮຸບໄປເບິດນັ້ນ. ຊິໄປບໍ່ເອື້ອຍ? ເພິ່ນຊິໄປສົ່ງລູກເພິ່ນ. ແລ້ວລາວຢາກໄປ ເຮັດໄດ້ຊະ? ເອົາລົດຍັງໄປ. ໄປ ໄປ ກ່ອນ ກ່ອນ. ແລ້ວເກັບຢູ່ພຸ້ນເດີ ລະບຽບເລີຍ. ແລ້ວ ຖອດເລີຍ. ແລ້ວບໍ່ເປີດແວ່ນໃຫ້ລາວ. ໃສ່ສຽງເອຟເຟັກອີກ. ເອົາຜ້າຂາວຫໍ່ໃຫ້ບໍ່? ຂາວຫໍ່ເຂົາເຈົ້າໄປ ຫົວຫັ້ນນະ. ຮອດກັບພວກອັນນີ້ ເຂົາເຈົ້າເອົາແລ້ວເປັນຜູ້ເປີດຜູ້ຫຍັງໃຫ້ເຈົ້າເນາະ ພໍ່ແມ່ ໃຫ້ເປີດໃຫ້ເບິ່ງວ່າແມ່ນສົບແທ້ບໍ່ເນາະ. ຈັ່ງໃດເອົາມາຮອດບ້ານເພິ່ນບໍ່ແມ່ນບໍ່? ມີແຕ່ກອງຟອນເດ້. ໂອ້ຍ ຕົວເພາະວ່າມັນຫຍັງເຮີ້ຍ ຈັກແລ້ວແຕ່ເກົ່າຄືບໍ່ໄດ້ມາ. ເອົາອີ່ພໍ່ຈັນນະຈຸ້ມນີ້ ຂະໜາດລົງຈຸ້ມນັ້ນ. ໄປພໍ່ມັນແຄ່ນີ້ນະ ຕາໃນນີ້ເຂົາບໍ່ຈື່ ມັນຫຼາຍປີ 30 ປີແລ້ວເນາະ. ແມ່ເຖົ້າຕານາຍກໍເຂົ້າມາ ແມ່ເຖົ້າຢູ່ພຸ້ນ ພໍ່ເຖົ້າໃຫຍ່ຢູ່ພຸ້ນ ພໍ່ເຖົ້າ. ຊົງວອມມີແຂກ ຂາວ ແຂກຂາວນີ້ ແຂກຂາວແຂກຟ້າ. ຂວັນເອີຍ ນ້າສາວມາສົ່ງລະ ເກີດສະຫວັນຊັ້ນຟ້າເດີ ເກີດໝ່ອງດີເທິງສຸກເດີ ໄປສູ່ພົບພູມທີ່ດີເດີ. ເຕັ້ນດອງໆໄປບໍ? ໂອ້ ໄຂ່ກໍໄດ້ 50. ໂຍນໝໍ້ຄຸມບໍ່ແຕກ ໂຍນແຕ່ພູມາຊິ ມັນແຕກແຄ່ນັ້ນນະ. ເລາະ ນີ້ຍັງເປັນຮອຍໜ່ວຍໄຂ່ຢູ່ນີ້. ບ່ອນມັນຕົກລົງຫັ້ນຍັງເປັນໝົກຢູ່. ບໍ່ແຕກ ບໍ່ແຕກ ບໍ່ແຕກເລີຍ ບໍ່ແຕກ ບໍ່ແຕກ ໝ່ອງພະຍາທຸຍພຸ້ນນະ. ໂຍນຕັ້ງເທົ່າໃດເທື່ອ ໂອ້ ກໍບໍ່ໂຍນໝ່ອງມັນກໍດີ. ໂຍນມາພີ້ ໂຍນມາສູງໆ ຜູ້ໃດໂຍນ ຜູ້ໃດວິດ ຜູ້ໃດອັນຫຍັງໂຍນ ວິດປາຍໄມ້ພຸ້ນບໍ? ຫັ້ນນະເນາະ ເຫຼືອເຊື່ອຫັ້ນນະເນາະ. ບໍ່ເຊື່ອກໍເປັນຕາເຊື່ອໄດ້ເລື່ອງແນວນີ້ ເນາະ. ແມ່ນເດ້ເນາະເຮີ້ຍ ບ່ອນໄປບ່ອນມາ ວ່າຜູ້ຊາຍໂຍນ ແຮງ ມາລອງໂຍນຕິ ມັນໄຂ່ເຮົາຊື້ມາແຕ່ ບາດດຽວ ບາດດຽວແຕກຕົວ. ອັນນີ້ໂຍນອີກ 2 ບາດ ໂຍນມາບາດ ບາດ ອັນນີ້ ອັນນີ້ເຮັດໄດ້ໃດ? ໂຍນ ນີ້ນະ ນີ້ຫ້ອຍໜ້ອຍໄຂ່ ມັນບໍ່ແຕກ ຂອງໃຜນະ? ສາມັກຄີ ມັນບໍ່ແຕກ. ກິ້ງໄປພຸ້ນຕິ ກິ້ງໄປແຕກຢູ່ພຸ້ນ. ນາງເອີຍ ໄປເກີດບໍ່ດີຊົມທຸກເດີ ຢ່າມາທຸກມາໃນຍາກຊົມທຸກເຮົາເດີ. ງົດແລ້ວ ໂຕນັ້ນງົດແລ້ວ. ຊ່ວຍມາຍັງມີເນາະ ຄັດຄົນແນ່ນະ. ເອີ ຫຼຽນ ຫຼຽນບໍ່ຊະ ເຫັນໂຕນະ ເອົ້າ ເບິ່ງ. ອ້າວ ແລ້ວ. ແມ່ນຫຍັງອີກແຫຼະ ທັນທີ. ແຮງ ບໍ່ມີຕິດລົດບໍ່ນະລຸງ ບໍ່ມີຕິດລົດ ນ້ຳມັນບໍ່ໄດ້ໃສ່ນະ. ເທົ່ານີ້ກໍເລີຍວ່າເວົ້າສູ່ຟັງແຫຼະ ຄືເລືອດຮ້ອນ ມັນແຫມອັນນີ້ແລ້ວ. ມາສົ່ງຫຼານສາວຄັ້ງສຸດທ້າຍເນາະ ນາງຂວັນ ລູກເອື້ອຍໂທ ຢູ່ບ້ານນາໂມງ ເສຍຊີວິດຢູ່ປະເທດໄທ ເນື່ອງຈາກເກີດອຸບັດຕິເຫດລົດຊົນເນາະທຸກຄົນ ແລະ ທາງຍາດຕິພີ່ນ້ອງນີ້ກໍໄດ້ນຳສົບມາບຳເພັນພຽນຢູ່ທີ່ບ້ານເກີດເມືອງນອນ ແລະ ມື້ນີ້ກໍແມ່ນເປັນມື້ສົ່ງສະການຂອງນາງຂວັນເນາະ ຢູ່ທີ່ປ່າຊ້າບ້ານນາໂມງ ເປັນການສົ່ງສະການແບບລາວໆ ແບບບ້ານໆເຮົາເນາະ. ຫາກມີການເສຍຊີວິດແມ່ນໄດ້ນຳສົບມາສົ່ງສະການຢູ່ປ່າຊ້າ. ຕອນນີ້ທາງພະເພິ່ນກຳລັງທຳພິທີທາງສາສະໜາເນາະ.